ສະບາຍດີພີ່ນ້ອງ ເຄີຍເຫັນກັນຢູ່ນະ ທຸກຄົນ ແບບເຄີຍເຫັນເຈົ້າ ສະບາຍດີ FC ທຸກທ່ານ ຜ່ານໆ ບໍ່ ມື້ນີ້ກໍມາຫາຄອບຄົວ ພໍ່ນ້ອງສອງເນາະ ພໍ່ນ້ອງສອງນີ້ກໍຊິຄົນດຽວກັນຕິກັບພໍ່ບັກຕອງ ບັກແຕັກ ບັກຂາວນະບໍ່ ເປັນຜົວເກົ່າສາວພອນວິໄລພີ່ນ້ອງເອີຍ ໂອ້ໂຫ ລູກຫຼາຍເນາະເຈົ້າເນາະ ສຸດຍອດເລີຍ ລູກຈັກຄົນກໍ ທັງໝົດນະ ລູກຈັກຄົນກໍ ລູກຈັກ ນີ້ເດີພີ່ນ້ອງ ຫ້າຄົນ ຊື່ແນວໃດກໍເຈົ້ານະ ອ້າຍທອງດີຊະບໍ່ ແມ່ນບໍ່? ທອງດີ ຊື່ກໍຊື່ມ່ວນໆ ໝໍບໍ່ຢູ່ເນາະ ຄັນຢູ່ຍັງວ່າຊິໃຫ້ປ່ຽນເສື້ອຜ້າໃຫ້ເລີຍ ຄັນຢູ່ນີ້ຊິໃຫ້ໃສ່ເສື້ອຜ້າໃໝ່ນີ້ໃຫ້ເບິ່ງເລີຍ ບໍ່ຢູ່ ບໍ່ຢູ່ກໍເປັນຫຍັງວ່າຊັ້ນ ພໍ່ ຝາກໄວ້ນຳພໍ່ກໍໄດ້ວ່າຊັ້ນ ເນາະ ກິນເຂົ້າແລ້ວບໍ່ມື້ນີ້? ຍັງແຫຼະ ຍັງບໍ່ໄດ້ກິນຢູ່ ຂຶ້ນໄປເທິງບັດນີ້ ຍັງບໍ່ໄດ້ກິນ ລາວກໍປົດລົງເລີຍ ບໍ່ ເຂົາບໍ່ຂຶ້ນໄດ້ ມັນນັ້ນ ໄດ້ ຢ້ານເຮືອນລາວຫັກໄດ້ຂຶ້ນໄປນີ້ ໃຫ້ລາວ ເວົ້າໄປແລ້ວ ເວົ້າໄປແລ້ວ ເອົາ ຂອບຄຸນ ຂອບຄຸນ ໄປດ້ວຍກ່ອນ ເບິ່ງ ຊິເບິ່ງຈັກໜ້ອຍ ຫຍັບເຂົ້າໄປພຸ້ນເຈົ້າ ຫຍັບເຂົ້າໄປ ອັນນີ້ແຫຼະ ເອົາໄວ້ພໍ່ນ້ອງມັນ ຂຶ້ນໄປໄດ້ໄໝ? ບໍ່ຂຶ້ນດອກ ຕັ້ງໄວ້ຢູ່ນີ້ກໍໄດ້ເນາະ ອັນນັ້ນຜ້າຫົ່ມຂ້ອຍເອົາມາໃຫ້ນະ ແມ່ນພື້ນນະຢູ່ບໍ່? ແມ່ນແຫຼະ ແມ່ນຊະບໍ່? ມັນບາງຊ່ຳນັ້ນເລີຍຕິ? ມັນບໍ່ໄດ້ແມ່ນຜ້າຫົ່ມ ຜ້າປູ ອັນໃນຖົງນະບາງຊ່ຳນີ້ເລີຍຕິ? ຜ້າຫົ່ມກັບຜ້າໜາ ເດ້ ບາງ ຜູ້ເດ້ເນາະ ພຸ້ນເດ້ພີ່ນ້ອງເອີຍ ພຸ້ນ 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 ແຕ່ເຊົ້າມານີ້ຍັງບໍ່ໄດ້ກິນເຂົ້າບໍ່? ແມ່ນ ເຈົ້າບໍ່ຢາກນະ? ບໍ່ມີເຂົ້າກິນ ບໍ່ມີເຂົ້າກິນ ແລ້ວກິນໃນໃສຊະແຕ່ລະມື້ນະ? ລູກຊາຍເດ້ສະ ກິນແລ້ວບໍ່ລູກຊາຍນີ້? ກິນແລ້ວກໍກິນໄປ ກິນແລ້ວກໍໄປ ໂອ້ ນະເກີບເຈົ້າບໍ່? ແມ່ນ ເກີບລູກ ເຈົ້າວ່າລູກກັບພໍ່ນີ້ໃສ່ນຳກັນໄດ້ບໍ່ຈັກ? ບໍ່? ບໍ່ໄດ້ ເຈົ້າລອງເບິ່ງດູຫາ ເບິ່ງຄືເກີບນ້ອຍໆນະ ເກີບເຈົ້າກໍດີ ລູກກັບລູກມາຢູ່ໃຫ້ພໍ່ເຮົາເປັນໄປບໍ່ໄດ້ກວ່າ ບໍ່ແລ້ວ ບາງທີຕີນລູກກັບຕີນພໍ່ສ່ຳກັນໄດ໋ ແຕ່ເກົ່າມາບໍ່ເຈີເຈົ້າ ມີແຕ່ວ່າໄປຫາກະປອມວ່າຊັ້ນ ບໍ່ໄດ້ໄປຫາກະປອມເນາະມື້ນີ້ເນາະ ຊຸດກໍມີແຕ່ຊຸດລູກຫັ້ນແຫຼະເນາະ ຊຸດພໍ່ກໍບໍ່ຮູ້ວ່າພໍ່ໂຕໃຫຍ່ໂຕນ້ອຍຫາໃດ ມີແຕ່ຊຸດລູກເດ້ນະ ທັງສົ້ງທັງເສື້ອໄດ້ເປັນຊຸດເລີຍເດ້ ນີ້ກໍໜ້າກາກພ້ອມນະ ແມ່ນ ເຂົາໃຫ້ໜ້າກາກມາໃຫ້ພ້ອມ ຊຸດມັນເປັນຊຸດເດ້ ໃສ່ໜ້າກາກນຳ ເຫັນບໍ່ ຂ້ອຍເອົາອັນເສື້ອຜ້າມາໃຫ້ລູກຊາຍເຈົ້າມື້ ວ່າຊິໄປຫຼິ້ນໜັງ ບໍ່ແມ່ນເດ້ ຊິໄປຫຼິ້ນໜັງ ຫຼິ້ນໜັງກັບໝູ່ເນາະ ໃນບ້ານນີ້ເນາະ ໃສ່ເສື້ອລູກນະ ມັນປ່ຽນແລ້ວບໍ່ ໂຕແຂນຍາວນະ ປ່ຽນໃສ່ໃໝ່ແລ້ວບໍ່? ລາວນອນພີ່ນ້ອງເອີຍ ມາມື້ນີ້ກໍດີ ປົກກະຕິນີ້ແຕ່ລະມື້ເຈົ້າໄປຫາຫຍັງ ອ້າຍທອງດີ? ໄປຫາ ບໍ່ໄດ້ອຶດຫາ ໄດ້ຫຍັງແດ່ແຕ່ລະມື້ນະ? ໄດ້ຫຍັງກໍເອົາເບິດ ເອົາມາຂາຍບໍ່? ມີໄປຊື້ຂາຍ ມີກິນນັ້ນແຫຼະ ມີກໍກິນເອງເນາະ ແມ່ນ ຫາກົບຫາຂຽດ ຫາກະປົກກະປອມແນວນີ້ເນາະ ແມ່ນ ຊີວິດລາວຢູ່ກັນສອງຄົນກັບລູກຊາຍພີ່ນ້ອງເອີຍ ນີ້ແຫຼະໜ້າຕາຜົວສາວພອນວິໄລ ຍັງບໍ່ຮູ້ດອກຄົນຊື່ພອນວິໄລ ເຈົ້າຮູ້ຢູ່ບໍ່ຄົນຊື່ພອນວິໄລນີ້? ຮູ້ແລ້ວ ຂ້ອຍເປັນຜູ້ຕັ້ງຊື່ ຕັ້ງຊື່ໃໝ່ໃຫ້ບໍ່? ຕັ້ງແຕ່ທີແລກ ແຕ່ເຈີກັນເອົາ ຕອນລົງຮຽນ ໂອ້ ເຄີຍຮຽນນຳກັນບໍ່? ແມ່ນ ອໍ ແລ້ວເພິ່ນເຄີຍຮຽນນຳກັນເນາະ ຊື່ຫຍັງເກາະ ອັນທີ່ເຂົາເຈົ້າເອີ້ນໃນບ້ານ? ໂກຍ ຮະ? ໂກຍ ໂກຍຊະບໍ່? ແລ້ວມາ ໂກຍບໍ່ ຫຼືໂບຍ? ຖາມລາວ ລາວກໍຮູ້ ແລ້ວມາປ່ຽນຊື່ ໂອ້ ຊື່ພອນວິໄລນີ້ ຜົວເປັນຜູ້ຕັ້ງໃຫ້ເດ້ພີ່ນ້ອງເອີຍ ແລ້ວຕັ້ງໃຫ້ມ່ວນເນາະ ຊື່ຜົວກໍຍັງຊື່ມ່ວນແຫຼະ ຊື່ທອງດີ ເມຍເພິ່ນຊື່ໂກຍບໍ່ ຫຼືຊື່ໂບຍ? ຖາມລາວຊື່ ຊື່ຫຍັງເກາະ ໂບຍຫຼືໂກຍ ທີ່ເຂົາເຈົ້າເອີ້ນໃນບ້ານນີ້ນະ? ໂບຍຫຼືໂບ? ໂບຍ ໂບຍ ບ້ານກະລານະ ເຂົາເຈົ້າກໍເອີ້ນຊື່ ໂບຍ ຊື້ໂບຍມາເປັນພອນວິໄລນີ້ ຜົວຕັ້ງໃຫ້ ຜູ້ໃຫຍ່ໃຈດີເນາະ ປ້າສົມພູ ສຸວັນນະວົງ ຊື່ເພິ່ນ ທີ່ວ່າເຫັນນັ້ນ ຂ້ອຍມາສຳພາດລູກຊາຍເຈົ້າຫັ້ນແຫຼະ ເພິ່ນກໍເລີຍສົງສານ ອີ່ຕົນສົງສານ ເພາະວ່າເພິ່ນຊ່ອຍມາຫຼາຍເດ້ ລູກຊຸມເຈົ້ານະເດີ ເພິ່ນຊ່ອຍມາຫຼາຍ ທັງລູກທັງເມຍນັ້ນແຫຼະ ຊ່ອຍມາຫຼາຍ ຈົນມີເຮືອນມີນ້ຳ ເຂົ້ານ້ຳຊ້ຳປານີ້ ເພິ່ນກໍຊື້ໃຫ້ຢູ່ໃຫ້ກິນ ຊ່ອຍມາຫຼາຍ. ລູກແຕ່ລະຄົນນີ້ກໍມາຫາເຈົ້າຢູ່ບໍ່? ບໍ່ ບໍ່ມີໃຜມາຫາເນາະ. ບັກສອງເດ້ ບັກປອງເດ້ ມັນມາແວ່ຢູ່ ເວລາມັນມາບ້ານນ້ອງເບັນ ມັນມາແວ່ຫາເຈົ້າຢູ່ບໍ່? ບໍ່ ບໍ່ແວ່ອີກ. ບໍ່ ຫຼືວ່າມາແວ່ເຈາະເບິ່ງພໍ່ ຫຼືວ່າໄດ້ຫຍັງກໍມາສົ່ງໃຫ້ພໍ່ກິນແດ່ນີ້? ບໍ່ ບໍ່ໄດ້ແວ່ເນາະ. ຄິດຮອດຢູ່ບໍ່ລູກ? ຄິດຮອດນະ ຄິດຮອດ ຄິດຮອດ ແລ້ວກໍຢູ່ ແຕ່ອອກ ແຍກກັນຢູ່ສະບາຍ ໂດຍ ແຍກກັນຢູ່ສະບາຍ. ຫາກເຈົ້າກໍເຄີຍຄິດຢູ່ບໍ່ວ່າຢາກໄປ ແບບວ່າໄປຈອບໄປສ່ອງເບິ່ງລູກກັບເມຍເຮົານີ້ ເຄີຍຄິດຢູ່ບໍ່? ບໍ່ເຄີຍ ບໍ່ກ້າໄປບໍ່ ຫຼືວ່າຈັ່ງໃດ? ບໍ່ກ້າ ບໍ່ຢາກໄປນະ. ບໍ່ຢາກໄປ ຢູ່ແບບນີ້ສະບາຍ ສະບາຍດີເນາະ ສະບາຍໃຈກວ່າເນາະ. ເອົາ ຂ້ອຍຊິຖາມເຈົ້າເດີ ຊ່ວງໜ້າ ຄືວ່າເມຍເຈົ້ານະວ່າຊິມາເອົາລູກໄປຢູ່ນຳອີກໃດ ຊ່ວງຫຼັງໆນະ ແບບວ່າເຫັນວ່າລູກມັນບໍ່ມີຢູ່ມີກິນແນວນີ້ນະ ຄັນສົມມຸດວ່າເຂົາມາເອົານີ້ ເຈົ້າຊິໃຫ້? ສາວພອນວິໄລມາເອົາອັນບັກສອງນີ້ ເຈົ້າຊິໃຫ້ຕິ? ເຈົ້າຊິໃຫ້ບໍ່ໄປຢູ່ນຳມັນ ອ້າຍນ້ອງມັນ? ບໍ່ໃຫ້ເນາະ. ຢູ່ຫາກະສີ່ພໍແຮງແຫຼະເນາະ. ໝໍນີ້ກໍບໍ່ໄປເຮືອນໃດ ຂ້ອຍຖາມຊື່ໆໃດ ຂ້ອຍຖາມແລ້ວ ລູກເຈົ້ານະມັນບໍ່ໄປຄືກັນ. ຖາມວ່າຄິດຮອດບໍ່? ກໍໄປ ໄປເດ້. ໄປ ຖາມວ່າຄິດຮອດນັ້ນ ອ້າຍນ້ອງຢູ່ບໍ່? ຄິດຮອດແມ່ຢູ່ບໍ່? ມັນບອກວ່າບໍ່ຄິດຮອດໃດ ສາຍຫົວ ຊິຢູ່ນຳພໍ່ຫັ້ນນະ. ກໍສະແດງວ່າລູກພໍ່ໝໍນີ້ ຄິດຮອດແຕ່ພໍ່ ບໍ່ຄິດຮອດແມ່. ໜ້າຕາຄືໜ້າຕາພໍ່ ຄືຄິດຮອດພໍ່ຊິໄດ້. ເທີ ຊື່ທອງດີເດີພີ່ນ້ອງເດີ ຜົວສາວພອນວິໄລ ທອງດີ ແລ້ວກະປອງ ສອງ ລູກເພິ່ນແຕ່ລະຄົນ ແບ່ງ ດຽວນີ້ເຂົາມີແຕ່ພວກເປັນຕຸ່ມເປັນຄັນໃດ ລູກເຈົ້າແຕ່ລະຄົນໃດ ຢູ່ພຸ້ນນະ ເປັນຕຸ່ມ. ນີ້ກໍແລ້ວແຕ່ເຂົາ ແຕ່ເຂົາຢູ່ພີ້ ເຮົາກໍບໍ່ຮູ້ຈັກ ບໍ່ຮູ້ຈັກເນາະ. ແມ່ນ ແຕ່ເຂົາບໍ່ຮັກເຮົາເດ້ ແຕ່ວ່າແລ້ວແຕ່ເຂົາ ເຂົາປົວເອົາເອງນະ. ເຮົາບໍ່ຮັກລາວວ່າພີ່ນ້ອງເອີຍ ເມຍບໍ່ ບໍ່ຮັກ. ແມ່ນ ເມຍບໍ່ຮັກ ສາວພອນວິໄລບໍ່ຮັກ. ໄອ້ເດີ FC ຫຼາຍຄູ່ຫຼາຍຄົນກໍຢາກເຫັນໜ້າຕາພໍ່ນ້ອງປອງເນາະ ຫຼືວ່າໜ້າຕາຜົວສາວພອນວິໄລ ມື້ນີ້ກໍໄດ້ມີໂອກາດໄດ້ມາເຈີເພິ່ນເນາະ. ມາແຕ່ລະເທື່ອກໍບໍ່ເຫັນ ບາງທີກໍເຫັນແຕ່ລູກຊາຍ ແຕ່ລູກຊາຍບໍ່ຢູ່ ໄປຫາຢູ່ຫາກິນ. ຄືເສື້ອຜ້າໃໝ່ໆນີ້ຄືຊິບໍ່ມີເນາະ ລູກຊາຍເນາະ. ເຈົ້າໄດ້ມີຢູ່ບໍ່ ເສື້ອຜ້າໃໝ່ໆ ມີຢູ່ບໍ່? ບໍ່ມີ. ເຈົ້າມີເສື້ອຜ້າຈັກຊຸດ? ມີຊຸດນີ້ແຫຼະ. ເສື້ອຜ້າກໍມີແຕ່ຊຸດນີ້ ກະຄາຄິງນີ້ບໍ່? ແມ່ນ. ຂະໜາດພໍ່ຍັງບໍ່ມີເລີຍເສື້ອຜ້າພີ່ນ້ອງເອີຍ. ເສື້ອຜ້າ ບັດໃນເຮືອນເຮົາບັດເບິດແລ້ວເສື້ອຜ້າ ມື້ອັນນັ້ນ ມືສອງເນາະ ແມ່ນບໍ່? ເບິດແລ້ວເສື້ອຜ້າຜູ້ໃຫຍ່ເບິດແລ້ວ. ຄືມາມື້ນະ ເອົາມາແຈກໃນນີ້ ມາແຈກໃນນີ້ນະ ຊິມີບໍ່? ສຳລຸນລາວນີ້ມີບໍ່? ທີ່ມື້ເຮົາມາແຈກມື້ນະ ມີບັດເພິ່ນບໍ່ຢູ່ເນາະ ໄດ້ແຕ່ລູກຊາຍ ແລ້ວກະເຮືອນໃກ້ໆແຖວນີ້ ເຂົາເຈົ້າເວົ້າໃຫ້ຟັງຢູ່ບໍ່ວ່າມີຄົນມາແຈກເສື້ອຜ້າ? ບໍ່ໄດ້ຍິນເນາະ. ພີ່ນ້ອງເອີຍເນາະ ຖ້າເກີດຜູ້ໃດມີເສື້ອຜ້າໜ້າແພເດີເນາະ ຢາກບໍລິຈາກເນາະ ຫຼືວ່າຊິຊື້ໃຫ້ເພິ່ນໃໝ່ ກໍຍິນດີເດີ ຊິຊື້ໃຫ້ອ້າຍທອງດີເພິ່ນໃໝ່ກໍຍິນດີ. ເກີບຄູ່ໃໝ່ ຂະໜາດເກີບລາວກໍຍັງຊົນເຂົາເລີຍ ເກີບຄູ່ໃໝ່ ເກີບໃໝ່ກໍໄດ້ເດີພີ່ນ້ອງເດີເນາະ. ເຮົາກໍຍິນດີທີ່ຈະເປັນສະພານບຸນໃຫ້ພີ່ນ້ອງເອີຍ. ແຕ່ເຊົ້າມານີ້ຍັງບໍ່ໄດ້ກິນເຂົ້າ ຍັງບໍ່ທັນໄດ້ກິນເຂົ້າຢູ່ຕັ້ງແຕ່ເຊົ້າ. ຂອງເງິນລະບາດ ຫຶ? ຂອງເງິນ 10 20 ພັນ 10 20 ພັນ ຂອງເງິນ. ເອົາໄປເຮັດຫຍັງເງິນ 10 20 ພັນນະ? ໄປຊື້ໄວ ໆ ຊື້ໄວໆກິນ. ເຈົ້າຄິດວ່າຂ້ອຍນີ້ເປັນຄົນມີເງິນບໍ່? ກໍບອກໃຫ້ເນາະ ຮະ? ວ່າມີເນາະ. ເອົາເວົ້າຕົງໆ ເຈົ້າຄິດວ່າຂ້ອຍນີ້ຄົນມີເງິນບໍ່? ຄືຄົນມີເງິນຢູ່ບໍ່? ກໍບໍ່ໄດ້ມີ ກໍບໍ່ມີນະ. ຂ້ອຍກໍບໍ່ໄດ້ມີເງິນດອກ ຫາ ອາດຈະຂໍກໍໃຫ້ໄດ້ຢູ່ດອກ ຕາມ 10 20 ພັນນະ ແຕ່ກໍມີບໍ່ຫຼາຍ ແຕ່ກໍພໍມີຢູ່ ຫາກມີບໍ່ຫຼາຍເນາະ. ແມ່ນ. ກໍໃຫ້ໄດ້ຢູ່ 30 20 ພັນ ຊ່ອຍກັນຫັ້ນແຫຼະ ສາເຫດໃດມັນມາເຫັນກັນແຫຼະເນາະ. ໄດ້ແລ້ວກໍເອົາ ເອົາໄປຊື້ມາມ່າເດີ ຊື້ໄວໆເດີ ໄວໆ ເສັ້ນໝີ່ໄວໆ ພີ່ນ້ອງເອີຍ. ໃສຮ້ານຄ້າຢູ່ໃນໃສ ໃນບ້ານກໍຄືບໍ່ເຫັນຢູ່ທາງໃນຮ້ານ ໃສຮ້ານໃນໃສ? ກໍຕັ້ງໃນເຮືອນເລີຍ. ເຂົາຂາຍແບບໃນເຮືອນເລີຍເນາະ. ແມ່ນ. ຈະມີຢູ່ບໍ່ໃບ 20 ພັນ ເອົາມາໃຫ້ຂ້ອຍກ່ອນ ດຽວໃຫ້ລາວໃສ່ລົດເຈັດໂລແລ້ວໄປຊື້ມາມ່າໄວໆ. ເຮືອນຫຼັງນີ້ນະ ເປັນນ້ຳພັກນ້ຳແຮງເຈົ້າບໍ່ ກັບເມຍບໍ່? ໂດຍ. ເຮັດເອງເນາະ. ໂດຍ. ໂອ້ ລາວກໍຮູ້ຈັກຄວາມສາວເວົ້າໂດຍ ຄືຄົນນັ້ນຮຽນໜັງສື ຄົນມີຄວາມຮູ້. ຈະຈົບ ປໍໃດເກາະ? ມໍ 1. ໂອ້ຍນະ ຈົບຕັ້ງມໍ 1 ກໍພໍແລ້ວ ຈັ່ງຮູ້ຈັກຈາຈັກໂດຍ ຄົນມີຄວາມຮູ້. ເອົາ 20 ພັນ ໂດຍ ເປັນນ້ຳຈິດນ້ຳໃຈ. ບາງຄົນຍັງວ່າເຂົ້າມາໃໝ່ໆ ມັນບໍ່ເຄີຍເຂົ້າກ້ອງ ເຂົາກໍໂດຍບໍ່ມີແຕ່ອື ບໍ່ ມີແຕ່ເອີກັບອື. ເອີ ເວົ້າຫຍັງຫຼາຍນຳເມຍລາວຄືກັນຫັ້ນ ແຫຼະ. ແມ່ນ ເວົ້າແທ້ແຕ່ກະໂປມັນກະ ໂອ້ຍ ພີ່ນ້ອງເອີຍເນາະ ຊີວິດ ທີແລກຄົນແບບຜູ້ຊາຍເນາະ ແບບບໍ່ມີຜູ້ຍ່າຜູ້ຍິງ. ເຂົາມີເຂົ້າມີເຂົ້າມີຫຍັງຄືເດັກນີ້ ມີຢູ່ບໍ່ເຂົ້າກິນ? ໄປໜຶ້ງໃນໃສຊະ ສົມມຸດວ່າມີເຂົ້າມີນ້ຳນີ້? ໜຶ້ງຢູ່ນີ້ ຢູ່ນີ້ເນາະ. ແມ່ນ. ຫາກດຽວນີ້ເຂົ້າສານບໍ່ມີເລີຍແມ່ນບໍ່? ບໍ່. ບໍ່ມີພີ່ນ້ອງ ເຂົ້າຊິຢູ່ຊິກິນກໍບໍ່ມີ. ອັນນີ້ກໍຄືພໍ່ເພິ່ນເດີພີ່ນ້ອງເດີ ໃຫ້ພໍ່ນ້ອງສອງກະແລ້ວລູກແຫຼະເນາະ ເພາະວ່າບໍ່ເຫັນລູກ ເຮົາກໍບໍ່ຢາກຖືຫຼົບໄປຫຼົບມາຫັ້ນນະ. ຂ້ອຍເອົາຊື້ມານີ້ຫຼາຍມື້ແລ້ວນີ້ ຊິເຂົ້າອາທິດແລ້ວ. ໂດຍ. ແມ່ນ ມາສອງສາມເທື່ອນີ້ ເທື່ອທີສາມແລ້ວນີ້. ມື້ນີ້ກໍຍັງຄິດວ່າ ໂອ້ຍ ຊິໄດ້ໃຫ້ຫຼືບໍ່ໄດ້ໃຫ້ເດ້ ຊິໄດ້ຫອບໄປອີກບໍ່ຈັກວ່າ ຫຼົບໄປຫຼົບມາຢູ່. ຜູ້ຫຼັກຜູ້ໃຫຍ່ເພິ່ນກໍຄອງແລ້ວ ບໍ່ຮອດຈັກເທື່ອແທ້ ການຊ່ວຍເຫຼືອນີ້ ເພິ່ນວ່າ ຄືບໍ່ຖືໄປໃຫ້ນ້ອງຈັກເທື່ອ ຈັ່ງຊັ້ນຈັ່ງຊີ້. ແທ້ເຮົາມາຢູ່ ເພິ່ນຫາກບໍ່ຮູ້. ແມ່ນ ແຕ່ເພິ່ນຝາກມາແຕ່ເຫິງພຸ້ນແຫຼະ ກໍຊື້ເຂົ້າມາເລີຍ ແຕ່ກໍບໍ່ເຈີ. ມາມື້ນັ້ນວ່າໄປແລ້ວ ພໍ່ກັບລູກ ຈັກໄປຫາໄປສັງວ່າຊັ້ນ ຫາກະປອມບໍ່ ຫາກະປິດກະປອມບໍ່ ຫຼືວ່າຈັ່ງໃດ. ນ້ຳເດ້ ໄປອາບຢູ່ໃສ ໃສທ້ອງທີ່? ພຸ້ນລະ. ຢູ່ໜອງບໍ່ ຫຼືນ້ຳກອກ? ເຊ. ແມ່ນ. ເຊຫຍັງອັນນີ້? ເອົາ ເຂົາຫ້ວຍ ເຂົາກໍເຊ ບ້ານມີນ້ຳເຊ. ນ້ຳ ຂ້ອຍບໍ່ໄດ້ເອີ້ນຫ້ວຍເດ້ ຂ້ອຍນະ. ເຊ ນ້ຳຫ້ວຍ ນ້ຳເຊໂລດ. ນ້ຳເຊໂລດຢ່າງດຽວ. ເຊລົງຫ້ວຍເນາະ. ເຊລົງຫ້ວຍ ປະມານນັ້ນ. ເຊລົງຫ້ວຍ ເຊລົງໜອງໄດ້ນະ. ເອົາວ່າລົງໜອງ ບໍ່ຮູ້ໄດ້ຊິແມ່ນ. ເຊລົງຫ້ວຍ ເຊລົງໜອງແລ້ວລະ. ເຊແລ້ວລະ ເຊຢູ່ໃສກໍເຊໝົດນາວ່າຊັ້ນ. ມັນໄດ້ມີນ້ຳກໍອາບໄປ ວ່າທັງອາບທັງກິນໄປແລ້ວ. ຢູ່ຫັ້ນໂລດ. ຫັ້ນໂລດ ຊອຍ ນ້ຳມັນໃສນະ. ບໍ່ໄດ້ຊອຍອີກເນາະ. ນ້ຳມັນໃສນະ. ໂດຍ. ເທົ່າໃດ ປັດຈຸບັນນີ້ອາຍຸຈັກປີແລ້ວ ທອງດີ ເຈົ້າອະ ປີນີ້ອາຍຸຈັກປີແລ້ວ? ຈຳຢູ່ບໍ່ອາຍຸເຈົ້າຂອງ? ຈື່ຢູ່ບໍ່? ຮອດແລ້ວບໍ່ 40? ຍັງບໍ່ທັນຮອດ. ບໍ່ທັນຮອດ. ໂດຍ. ບໍ່ທັນຮອດ ລາວວ່າ 40 30 ໄດ້ຮອດແລ້ວບໍ່? ຍັງ ບໍ່ທັນຮອດ 30. ຫາກໍໄດ້ 18 ປີ. ຫາກໍໄດ້ 18 ປີ. ໂດຍ. ຜົມນີ້ຈະຈົ່ງມາແຕ່ເຫິງແລ້ວບໍ່? ຫາກບໍ່ໄດ້ຈົ່ງໜວດຈົ່ງເຄົານຳເນາະ ຈົ່ງແຕ່ຜົມຊື່ໆເນາະ. ຈົ່ງເບິດ. ຄັນ 18 ປີກໍເປັນນ້ອງຂ້ອຍຫຼາຍປີແທ້ ຂ້ອຍ 38 ແລ້ວເດ້. ແມ່ນນະ? ແມ່ນ. ອໍ ຄືວ່າຈັກໜ້ອຍຊະ. ຂ້ອຍກັບເຈົ້ານີ້ໜ້າໃຜແກ່ກວ່າກັນ? ເອົ້າ ຈະເບິ່ງດູ ຂ້ອຍ 38 ແລ້ວເດ້ ເຈົ້າວ່າເຈົ້າ 18 ປີ ເຈົ້າເອີ້ນຂ້ອຍອ້າຍເດ້ ສະບາດນີ້. ກະອ້າຍ ກະອ້າຍ ເຮັດເປັນຫຍັງ? ເພາະວ່າລູກເຕົ້າເຈົ້າແທ້ນະເອີ້ນຂ້ອຍລຸງເບິດເດ້. ເພາະວ່າເມຍກໍຫາກະ 20 ປາຍປີນີ້ 18 ປີ. ຕ້ອງໃຫ້ເອົາກັບເມຍໄປແລ້ວກໍອາຍຸໃກ້ໆກັນ ເມຍ 10 ສະແດງວ່າເຈົ້ານີ້ ຂ້ອຍນະ 12 ເມຍ 11 ປີ. ຕອນເອົາກັນນະ 11 ກັບ 12 ປີ. ແມ່ນ ໄລ່ເອົາກັນ. ແມ່ນໆ ໄດ້ລູກຄົນແລກນະ ອາຍຸຈັກປີຕອນນັ້ນ? ຊຸມເຈົ້າໄດ້ລູກ ເອົາກັນແລ້ວໄດ້ລູກນະ ອາຍຸຈັກປີຕອນນັ້ນຊຸມເຈົ້າ? ຮອດ 15 ປີແລ້ວບໍ່ຈັ່ງມີລູກ ຫຼືວ່າຈັ່ງໃດ? ຢູ່ນຳກັນແລ້ວມີລູກແລ້ວບໍ່? ບໍ່ແລ້ວ. ເປັນປີແລ້ວ. ຢູ່ນຳກັນຫຼາຍປີເຕີບເນາະ. ແມ່ນ. ຈັ່ງເອົາລູກເນາະ. ແມ່ນ. ແຕ່ເພິ່ນເວົ້າໃຫ້ຂ້ອຍຟັງຢູ່ໄດ໋ ເມຍເຈົ້ານະວ່າ ລູກເພິ່ນນະປະມານ 10 ຄົນວ່າຊັ້ນ ເສຍເບິດຍັງແຕ່ຫ້າວ່າຊັ້ນ ແມ່ນອີ່ຫຼີບໍ່? ໃຜຄວາມຈຳດີ ຜົວກັບເມຍ? ຕົວະ ຕົວະບໍ່? ແມ່ນ. ເສຍຈັກຄົນສະລູກເຈົ້າ? ໄດ້ແຕ່ຫ້າ. ບໍ່ມີຜູ້ເສຍບໍ່? ແມ່ນ. ເອົ້າ ສະແດງວ່ານາງຕົວະເນາະ. ຕົວະຂ້ອຍໄດ້ວ່າລູກນະເສຍສາມຄົນສີ່ຄົນ ຜູ້ໃດເພິ່ນເວົ້ານະ. ບັດຜົວເພາະວ່າບໍ່ໄດ້ເສຍເດ້ພີ່ນ້ອງເອີຍ ທໍ່ໄດ້ແຕ່ຫ້າຄົນເທົ່ານັ້ນ ຍັງເບິດເນາະ. ມີແຕ່ຜູ້ຊາຍຕ້ອຍເນາະລູກເຈົ້າເນາະ. ແມ່ນ. ບໍ່ຢາກໄດ້ຜູ້ຍິງແລ້ວບໍ່ ຫຼືວ່າຈັ່ງໃດ? ຢາກໄດ້ແຕ່ມັນບໍ່ໄດ້. ຢາກໄດ້ແຕ່ມັນບໍ່ໄດ້ ໃຈກັບຢາກໄດ້ກັນເນາະ. ແຕ່ວ່າຊາຍດີກວ່າໃຊ່ປະ? ໄປເຮັດງານໄປ. ແມ່ນໆ ໄດ້ຜູ້ຊາຍດີກວ່າ ມາເຮັດງານລາວວ່າ. ຜູ້ຍິງກໍຍາກເລື່ອງໜຶ່ງນະ. ຄັນໄດ້ຜູ້ຍິງຈັກຄົນສອງຄົນກໍຍັງດີຫັ້ນນະ. ແມ່ນຢູ່ ແຕ່ແບບມັນບໍ່ໄດ້. ຢາກໄດ້ຍັງບໍ່ໄດ້ເນາະ. ໂດຍ. ເອີຍ ພີ່ນ້ອງເອີຍ ຊີວິດລາວ ບໍ່ແມ່ນອ້າຍທອງດີແລ້ວ ຊິເປັນນ້ອງທອງດີແລ້ວເດ້ບາດນີ້. ຕອນຢູ່ຕອນເຊົາ ເສື້ອຜ້າໜ້າແພ ເສື້ອກະຄາຄີງນີ້ວ່າຊັ້ນ ບໍ່ໄດ້ມີເສື້ອຜ້າໃໝ່ໆນຳໝູ່ ເກີບກະຫັ້ນນະພີ່ນ້ອງເອີຍ ຢ່າງທີ່ເຫັນນັ້ນແຫຼະ. ຢາກໄດ້ເກີບໃໝ່ຢູ່ບໍ່? ຢາກໄດ້. ໃສ່ໄປໂຄກໄປປ່າ ນ້ຳບໍ່ປາກຕີນບໍ່ ໃສ່ເກີບແບບນີ້? ເຮົາກໍປັກເອົາ. ສຳລັບປີເລີຍເນາະ. ຄ່ອຍໆໄປ. ຄ່ອຍໄປ. ແມ່ນ. ມັນບໍ່ແມ່ນລົດ. ບໍ່ແມ່ນລົດ. ລົດໄປຢຽບຊອເດ້. ມີຢູ່ບໍ່ ລົດຖີບລົດຫຍັງກໍມີຢູ່ບໍ່? ບໍ່ມີ. ບໍ່ມີຫຍັງເນາະ. ບໍ່ມີຫຍັງພີ່ນ້ອງເອີຍ. ລົດຖີບລົດລາງກໍບໍ່ມີລາວວ່າ. ບຸນບ້ານຂອງໃດນີ້ມ່ວນຢູ່ບໍ່? ໄດ້ໄປຫຼິ້ນນຳເຂົາຢູ່ບໍ່? ໄປຢູ່. ລົງໄປຢູ່ເນາະ. ໂດຍ. ຄົນຫຼາຍຢູ່ບໍ່? ກໍຫຼາຍຢູ່. ຫຼາຍເນາະ. ກ່ອນບຸນບ້ານຂ້ອຍກໍມາເດ້. ສົມມຸດວ່າມື້ອື່ນຊິບຸນ ຄືຂ້ອຍມາມື້ນີ້ຫັ້ນນະ ເຂົາກໍຕິດດອກໄມ້ໃຫ້. ມີຫຍັງແມ່ ມີຫຍັງມາງານວົງດົນຕີບໍ່? ແມ່ນ. ຜູ້ສາວຄືຊິຫຼາຍເນາະ. ກໍຫຼາຍ. ເຈົ້າກໍມີຜູ້ສາວຢູ່ບໍ່ດຽວນີ້? ບໍ່ມີ. ບໍ່ມີເນາະ. ຜູ້ສາວບໍ່ຢາກຫຼິ້ນເຂົາ. ບໍ່ຢາກຫຼິ້ນເຂົາຊື່ໆ. ແມ່ນ. ແຕ່ບໍ່ຢາກຫຍອກເຂົານະ. ບໍ່ຢາກຫຍອກເນາະ. ໂດຍ. ຢູ່ຂອງເຮົາດີກວ່າ. ແມ່ນ. ບໍ່ໄປເສາະໄປສົນກັບເຂົາ. ແມ່ນ. ເຮົາບໍ່ມີເດ້. ແມ່ນ. ຈັກໜ້ອຍມັນຊິຍາກອີກເນາະ. ຍາກ. ເຂົາໃຫ້ໄປໝັ້ນໄປຂໍບໍ່ແຮງອີກແຫຼະ. ຍາກອີກແຫຼະ ສົມມຸດວ່າໄປຫຍອກໄປແຊວເຂົາ ບັດມັກເຈົ້າອີ່ຫຼີຫັ້ນເດ້ສະບາຍ. ແມ່ນ. ຄາຄໍຍ່າງແລ້ວບາດນີ້. ຂ້ອຍຢ້ານຜູ້ສາວຈັບກອດຄໍຂ້ອຍ. ຢ້ານຜູ້ສາວອີກ. ຢ່າເວົ້າ. ຢ້ານຮອດຜູ້ສາວ. ຢ້ານ. ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບເນາະ ຊິໄດ້ຂໍໂຕຈົບຄລິບ ກໍຊິໄປປາເພິ່ນກ່ອນບາດນີ້ກໍດີ. ຖ້າເກີດຜູ້ຫຼັກຜູ້ໃຫຍ່ເຂົ້າມາເບິ່ງມາຊົມເນາະ ມີຄວາມຄິດຄວາມເຫັນແນວໃດເນາະ ຢາກຊ່ວຍເຫຼືອ ຫຼືວ່າບໍລິຈາກເນາະ ເປັນເສື້ອຜ້າໜ້າແພ ຫຼືວ່າຝາກເງິນມາໃຫ້ລາວເນາະ ຊື້ເຂົ້າຊື້ນ້ຳ ຊື້ເກີບ ເສື້ອຜ້າໃໝ່ໆ ກໍໄດ້ເດີພີ່ນ້ອງເດີ. ສ່ວນວ່າເສື້ອຜ້ານີ້ເຮົາຊື້ມາໃຫ້ກໍໄດ້ດອກ ກໍແນວຄວາມພຽງແຕ່ວ່າມີເງິນແບບວ່າຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນເຂົ້າມາຫັ້ນນະ ເຈົ້າກໍຊິໃສ່ສ່ຳຂ້ອຍນີ້ກໍຊິໄດ້ຢູ່ດອກເນາະ. ສູງຈັກແມັດນີ້ເຈົ້ານີ້ ຮອດບໍ່ 2 ແມັດ? ບໍ່ຮອດ. 150 160 ປະມານນັ້ນເນາະ. ຊິໃຫ້ເຈົ້າແບບວ່າຂອບໃຈທາງອັນຜູ້ໃຫຍ່ໃຈດີເພິ່ນທີ່ວ່າຝາກເງິນມານີ້ໄດ້ຢູ່ບໍ່ ຈັກເລັກຈັກນ້ອຍ ຕາງໜ້າລູກຫັ້ນນະ. ຍົກມືຂຶ້ນແລ້ວກໍຂອບໃຈຂອບຄຸນເດີ ປ້າຊົມພູ ສຸວັນນະວົງ ແບບນີ້ນະ. ເພິ່ນເບິ່ງຄລິບຢູ່ເດ້ ເພິ່ນເບິ່ງຢູ່ຕອນນີ້ ຫຼາຍຄົນເບິ່ງ. ຂອບໃຈເດີປ້າສຸວັນນະວົງ ນັ້ນນີ້ ທີ່ຝາກເງິນມາຊື້ເສື້ອຜ້າໃຫ້ລູກຂອງອັນຜູ້ຂ້າວ່າຊີ້ ແລ້ວກໍໃຫ້ເຈົ້າຢູ່ດີມີແຮງເດີ ໃຫ້ເຈົ້າສຸຂະພາບເຂັ້ມແຂງ ແບບນີ້ນະ. ລອງເບິ່ງດູຫາ ຈັກເລັກຈັກນ້ອຍ. ຍົກມືຂຶ້ນນຳ ຍົກມືຂຶ້ນນຳ. ໂດຍ ແລ້ວກໍຂໍຄວາມເຊື່ອໃຫ້ ໂດຍ ໃຫ້ລູກຜູ້ຂ້າ ໂດຍ ໃຫ້ເຈົ້າຢູ່ດີມີແຮງແລ້ວ ໂດຍ ນອນຫຼັບຝັນດີວ່າຊັ້ນວ່າ ນອນຫຼັບຝັນດີ ຫຼາຍ ເນາະ. ໂດຍ ໂດຍ ສາທຸ ຕາມນັ້ນແຫຼະເນາະ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ລົບກວນເພິ່ນສ່ຳນີ້ແຫຼະ ເອົາໄວ້ພໍ້ກັນ EP ຕໍ່ໄປເດີພີ່ນ້ອງເດີ. ຫວັງວ່າຊິໄດ້ເຈີກັນອີກຢູ່ກັບອັນບ່າວທອງດີເພິ່ນເນາະ. ຄັນມີເຂົ້າມີນັ້ນກໍມາໜຶ້ງຢູ່ນີ້ ເຮັດກິນຢູ່ນີ້. ຢູ່ກັບລູກສອງຄົນພີ່ນ້ອງເອີຍ. ໂອ້ຍ ລາວຊິສູງປະມານ 160 ນີ້ແຫຼະ ຂ້ອຍເບິ່ງແລ້ວ. ນີ້ແຫຼະເຮືອນຊານລາວກໍດີ ເຮືອນຊານລາວກໍຊິປະມານນັ້ນພີ່ນ້ອງເອີຍ. ບໍ່ໄດ້ມີຫຍັງດອກ ຜ້າຫົ່ມສອງຜືນນະກະເອົາມາໃຫ້ມື້ນັ້ນເນາະ ກັບຜ້າປູ ຜ້າປູຜືນໜຶ່ງ. ໄປແລ້ວພີ່ນ້ອງ ສະບາຍດີ.